ກ້າວເຂົ້າມາສູ່ໃນໄລຍະນີ້ກັບທາງລາຍການຂອງພວກເຮົາ ກໍຄືໄລຍະຂອງລາວມາເລົ່າ ແລະ ໃນຄ່ຳຄືນຂອງມື້ນີ້ເອງເນາະ ພວກເຮົາກໍໄດ້ຮັບກຽດຈາກຕົວແທນຂອງອົງການໂຕະລາວ ທີ່ເພິ່ນຈະມາໂອ້ລົມກັບພວກເຮົາເນາະ ກ່ຽວກັບອົງການໂຕະລາວນີ້ແຫຼະ ທີ່ໄປທີ່ມາ ຫຼືວ່າການດຳເນີນກິດຈະການຂອງເພິ່ນເນາະ. ສະນັ້ນເຮົາມາທັກທາຍສະບາຍດີເພິ່ນກັນເລີຍດີກວ່າ. ເຈົ້າ ສະບາຍດີ. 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 ເນາະ ຮູ້ສຶກວ່າໜຶ່ງໃນສະມາຊິກຜູ້ນີ້ນີ້ໜ້າຄຸ້ນຫູຄຸ້ນຕາ ມາຢ້ຽມຢາມປະຈຳເນາະ. ແຕ່ວ່າໃຫ້ແຕ່ລະຄົນແນະນຳແບບທາງການກັນເລີຍດີກວ່າວ່າ ແຕ່ລະຄົນຊື່ວ່າຈັ່ງໃດແດ່? ເຈົ້າ ເຈົ້າ ຊື່ສຸພາພອນ ສວນນະວົງເນາະ ຫຼືວ່ານານາ ເປັນຜູ້ຮ່ວມກໍ່ຕັ້ງ ແລະກະເປັນຜູ້ອຳນວຍການຢູ່ໂຕະລາວ Co-working Space ເຈົ້າ. ສະບາຍດີ ອະນຸຊາ ໂພທິສານ ເອກເນາະ ແລ້ວກະເປັນຜູ້ຮ່ວມກໍ່ຕັ້ງ ແລ້ວກະເປັນຮອງອຳນວຍການຢູ່ໃນບໍລິສັດໂຕນີ້. ເຈົ້າ. ສະບາຍດີ ລັດຕະນະໄຊ ແສນກິດຈະນຸລັກເນາະ ຫຼືວ່ານີນີເນາະ ເປັນຜູ້ຮ່ວມກໍ່ຕັ້ງ ແລ້ວກະເປັນໜຶ່ງໃນຮອງຜູ້ອຳນວຍການ. ໂອ້ ຫຼາຍໆຄົນອາດຈະມີຄຳຖາມວ່າໂຕະລາວທີ່ເຮັດວຽກກ່ຽວກັບຄ້າຍໆວ່າເປັນ Co-working Space ນີ້ ມັນມີທີ່ໄປທີ່ມາ ຫຼືວ່າຄວາມໝາຍມັນແມ່ນອີ່ຫຍັງກັນແທ້? ສຳລັບ ໃຜຊິຕອບ ເອື້ອຍນານາບໍ່ ຫຼືວ່າ ຕ້ອງບອກວ່າເປັນຄຳຖາມຍອດຮິດເນາະ. ແມ່ນ ນີນີນີ້ຊິໄດ້ຖືກຖາມມາຕະຫຼອດວ່າມັນແມ່ນຫຍັງໂຕະລາວ Co-working Space Co-working Space ແມ່ນຫຍັງ? ດຽວລອງອັນນັ້ນ ຄິດຫາພາບບາງພາບທີ່ເປັນບັນຫາທີ່ເຮົາເຄີຍພົບ ແລະກັນ ເອກກັບນີນີລອງແຊໜ້ອຍໜຶ່ງເນາະ. ມີຫຼາຍຄົນໂທເຂົ້າມາແລ້ວກໍບອກວ່າ ໂຕະລາວແມ່ນຫຍັງ? ຮ້ານອາຫານບໍ່? ຮ້ານຂາຍເຟີນິເຈີບໍ່? ແຕ່ທີ່ແທ້ແລ້ວມັນບໍ່ແມ່ນເນາະ ມັນແມ່ນ Co-working Space ຫຼືວ່າພື້ນທີ່ ແລະກະສັງຄົມຂອງການເຮັດວຽກຮ່ວມກັນ. ເຈົ້າ ແຕ່ໃນລາຍລະອຽດແບບໃດນັ້ນຕ້ອງຖາມເອື້ອຍນານາ. ເຈົ້າ ໂອ້ ໂຍນມາເລີຍເນາະ. ໂຍນກັນໄປໂຍນກັນມາ. ແມ່ນລະ ເອົາຈັ່ງຊີ້ ຄັນສົມມຸດວ່າເຮົາມາຄິດພາບຫຼັກໆເນາະ ບັນຫາທີ່ເຮົາເຄີຍພໍ້ ທ່ານຜູ້ຊົມ ຫຼືວ່າຫຼາຍໆທ່ານເນາະ ຄືຊິໄດ້ພົບພໍ້ບັນຫາວ່າ ເຈົ້າ ເວລາເຮົາໄປຮ້ານກາເຟ ເຮົາເຄີຍໄປນັ່ງເຮັດວຽກຢູ່ຮ້ານກາເຟ ຫຼືວ່າບາງເທື່ອເຮົາມີປະຊຸມຫຍັງຊີ້ຫັ້ນນະ ເຮົາບໍ່ທ່ວງບໍ່ທັນ ເຮົາບໍ່ມີຫ້ອງການ ແມ່ນເຮົາໄປໃຊ້ຮ້ານກາເຟເປັນຫຼັກເນາະ. ໂຕນັ້ນຫັ້ນ ເຮົາມີຄວາມບໍ່ສະດວກຫຼາຍຢ່າງ ເຊັ່ນ ເຮົາຢາກພິມເອກະສານ ກະບໍ່ມີປຣິນເຕີ ອິນເຕີເນັດນີ້ກະອາດຈະບໍ່ໄວເນາະ ບາງເທື່ອຢາກສົ່ງອີເມວ ຢາກໂຫຼດໄຟລ໌ ກະອາດຈະ ໂອ້ຍ ເຮັດຈັ່ງໃດເດ້ ວຽກບໍ່ທັນຊີ້ຫັ້ນນະ. ເຈົ້າ ອັນນັ້ນ ເຊິ່ງເຮົາທັງສາມຄົນເນາະ ເປັນຜູ້ຮ່ວມກໍ່ຕັ້ງ ເຮົາເຄີຍພົບບັນຫານີ້ມາກ່ອນ ເຮົາກໍເລີຍວ່າ ເຮົາເຮັດທຸລະກິດໂຕນີ້ຂຶ້ນມາ ເຮັດເປັນພື້ນທີ່ເຮັດວຽກຮ່ວມກັນຂຶ້ນມານີ້ ເພື່ອຕອບໂຈດ ແລະກະແກ້ໄຂບັນຫານີ້ຊະ. ອໍ ໂຕນີ້ແມ່ນຫຼັກໆ ແລ້ວເປັນຫຍັງ Co-working Space ຈຶ່ງຖືກສ້າງຂຶ້ນມາເນາະ. ນອກຈາກມັນເປັນພື້ນທີ່ເຮັດວຽກແລ້ວນີ້ ມັນຍັງເປັນພື້ນທີ່ທີ່ວ່າສາມາດແລກປ່ຽນຄວາມຄິດເຫັນ ສາມາດມາແລກປ່ຽນເລື່ອງປະສົບການໃນການເຮັດວຽກແມ່ນຫຍັງຕ່າງໆນຳກັນໄດ້ ເຈົ້າ ແລະກະສ້າງໃຫ້ມັນເປັນສັງຄົມເຮັດວຽກນຳກັນ. ເຈົ້າ. ທີ່ວ່າຊ່ວຍເຫຼືອເຊິ່ງກັນແລະກັນ. ເຈົ້າ ແລ້ວເປັນຫຍັງຕ້ອງໃສ່ຄຳຊື່ວ່າໂຕະລາວ? ໂຕະລາວ ຜູ້ໃດເປັນຄົນທີ່ວ່າອອກແນວຄວາມຄິດວ່າຕ້ອງເປັນໂຕະລາວ? ເຮັດໃຫ້ຫຼາຍຄົນເຂົ້າໃຈຜິດໄປໝົດເລີຍເນາະ. ທີ່ຈິງໄດ້ແນວຄວາມຄິດ ເພາະຢາກໃຫ້ ຢາກຟັງແລ້ວເປັນບ່ອນ ຄືຟັງຊື່ແລ້ວ ເຈົ້າ ຢາກໃຫ້ຮູ້ເລີຍວ່າແມ່ນບ່ອນເຮັດວຽກ. ທຳອິດເຮົາກໍຄິດໄປຫຼາຍຮູບແບບ ໃສ່ຊື່ອັງກິດ ໃສ່ຊື່ນັ້ນຊື່ນີ້ ແຕ່ວ່າດ້ວຍຄວາມ ອັນນີ້ດ້ວຍຄວາມຕົວເອງທີ່ວ່າມັກຊື່ລາວ ເຈົ້າ ມັກຄຳວ່າລາວເນາະ ຫຼາຍໆຢ່າງທີ່ຕົວເອງເຄີຍເຮັດມາ ກໍເອົາຊື່ລາວຂຶ້ນເບື້ອງຕົ້ນ ກໍເລີຍນັ່ງລົມກັນວ່າ ເອີ ທຳອິດລາວເດັກ ແມ່ນ ມັນກໍຄືເຟີນິເຈີ 100% ລະ ມັນແຮງໜັກເລີຍ. ເຮົາ ເອີ ແລ້ວຊັ້ນ ອັນລາວເທເບິ້ນບໍ ຫຍັງຊີ້ນະ ຕົບໂຈດກັນໄປ ແລ້ວມັນກໍໜ້າຈະໂຕະລາວນີ້ແຫຼະ ມັນເປັນຄຳສັບງ່າຍ ແຕ່ວ່າມັນຈະເຮັດໃຫ້ຄົນຈື່ດົນ. ເຈົ້າ ແມ່ນ ແລ້ວກໍມີເອກະລັກອີກເນາະ ໂດຍ ຟັງແບບໂຕະລາວ ແປກໆ ຫຼາຍໆຄົນຕ້ອງຈື່ເລີຍສຳລັບຊື່ນີ້. ໂດຍ ແລະອີກຢ່າງໜຶ່ງກໍຄືເວລາເຮັດວຽກເຮົາກໍໃຊ້ໂຕະເປັນຫຼັກ. ແມ່ນລະ. ຄິດວ່າເນີ້ຍ ມັນເລີຍເປັນທັງເຄື່ອງໝາຍທີ່ຈື່ງ່າຍ ແລ້ວກໍເປັນທັງຄຳສັບຂອງບໍລິສັດທີ່ຄິດວ່າຊິຕິດປາກກັນງ່າຍກວ່າ ເອີ້ນງ່າຍກວ່າ. ເຈົ້າ. ເຈົ້າ. ແລ້ວສຳລັບທັງສາມຄົນນີ້ ເອື້ອຍນີ ເອກ ນານາ ມາຮ່ວມໂຕກັນໄດ້ຈັ່ງໃດ ສຳລັບການເຮັດ ແມ່ນ ຄວາມເປັນໄປເປັນມາ ຈຶ່ງມາຮ່ວມໂຕກັນສ້າງເປັນໂຕະລາວໄດ້? ຕ້ອງບອກວ່າທຳອິດນີ້ແມ່ນນານານີ້ມີຄວາມຄິດຊິເຮັດ Co-working Space ນີ້ມາຄ່ອນຂ້າງດົນແລ້ວ ມາຫຼາຍປີແລ້ວເນາະ ແຕ່ວ່າຊິບອກວ່າຕັ້ງແຕ່ 4-5 ປີຫຼັງພຸ້ນແຫຼະ ເພາະວ່າຕົວເອງກໍເຄີຍເປັນຄົນມັກນັ່ງເຮັດວຽກຢູ່ຮ້ານກາເຟເນາະ ເພາະເຮັດວຽກຢູ່ບ້ານນີ້ ເຮົາຮູ້ສຶກວ່າ ໂອ້ຍ ມີຫຼາຍອັນຫຼາຍແນວ ຢາກນອນ. ເຫັນບ່ອນເຫັນຫຍັງແລ້ວແບບເອື້ອອຳນວຍ. ແມ່ນແລ້ວ ແມ່ນແລ້ວ ກໍເລີຍວ່າອັນນັ້ນ ໄປນັ່ງເຮັດວຽກຢູ່ຮ້ານກາເຟ ບັດນີ້ກໍຄືຊິເວົ້າໃຫ້ຟັງຫັ້ນແຫຼະວ່າ ມັນມີຄວາມບໍ່ສະດວກຫຼາຍຢ່າງ ກໍເລີຍຄິດ ສຶກສາກ່ຽວກັບທຸລະກິດໂຕນີ້ມາໄລຍະໜຶ່ງ ປະມານ 2-3 ປີ ບາດນີ້ບວກກັບທີ່ວ່າເອກເນາະ ພໍດີເພິ່ນກັບມາຈາກຝຶກອົບຮົມຈາກອັນນັ້ນ ຮຽນຢູ່ອາເມລິກາເນາະ ຕອນນັ້ນພໍດີເພິ່ນໄປເທຣນນິງ ເພິ່ນໄປຝຶກອົບຮົມດ້ານເຕັ້ນຂອງເພິ່ນມາ ກໍເລີຍພໍ້ກັນ ກໍເລີຍວ່າ ເອີຍ ເອກ ອັນນະ ເອື້ອຍມີຄວາມສົນໃຈດ້ານນີ້ ເອກເຫັນວ່າແນວໃດ? ບາດນີ້ບັງເອີນວ່າວິໄສທັດເຮົາຕົງກັນ ຄືກົງກັນເນາະວ່າ ໂອເຄ ເຮົາຢາກສ້າງສັງຄົມຂອງຄົນເຮັດວຽກ ເພື່ອເຮັດຈັ່ງໃດເຮົາຢາກສົ່ງເສີມຜູ້ທີ່ລິເລີ່ມທຸລະກິດໃໝ່ໆ ຊີ້ຫັ້ນນະ. ພໍດີວ່ານິນນີເອງຫັ້ນນະ ກໍເປັນຜູ້ໜຶ່ງທີ່ວ່າ ອັນນັ້ນ ມັກໃນເລື່ອງຂອງການສ້າງທຸລະກິດໃໝ່ໆ ຄືກັນກັບພວກເຮົາ ກໍເລີຍມາຊວນກັນວ່າ ເອີຍ ນິນນີ ອັນນັ້ນ ມີຄວາມສົນໃຈບໍ່? ຂະໜາດເພິ່ນເອງຫັ້ນນະ ສະໄໝໄປຮຽນໜັງສືເນາະ ຢູ່ຕ່າງປະເທດ ເພິ່ນກໍຍັງໄປຊອກມີກິດຈະການຂອງໂຕເອງຫັ້ນນະ ແມ່ນລະ. ຫາເງິນຫາຄຳອີກ. ເຮົາກໍເລີຍວ່າ ໂອ້ ຫາເງິນເກັ່ງ. ແມ່ນລະ ກໍເລີຍວ່າ ໂອ້ຍ ມີວິໄສທັດຄືກັນ ແລ້ວກໍບໍ່ແມ່ນແຕ່ວ່າເຮົາຢາກເຮັດທຸລະກິດຂອງພວກເຮົາເອງ ແຕ່ເຮົາຢາກສົ່ງເສີມສັງຄົມແບບນີ້ ເຮົາຢາກໃຫ້ມີຄົນທີ່ວ່າ ເວລາຄົນຄຶດຢາກເຮັດທຸລະກິດອັນໃດອັນໜຶ່ງ ຍັງມີບ່ອນນີ້ທີ່ວ່າ ອັນ ເຂົາເຈົ້າສາມາດມາຫາໄດ້ ສາມາດມາໃຊ້ເປັນຫ້ອງການຂອງເຂົາເຈົ້າໄດ້ເນາະ ເພາະວ່າການທີ່ຊິເລີ່ມເຮັດທຸລະກິດໃໝ່ໆຫັ້ນນະ ມັນບາງເທື່ອເຮົາຢາກມີຫ້ອງການ ແຕ່ວ່າຄ່າໃຊ້ຈ່າຍໃນການເຊົ່າຫ້ອງການແມ່ນຫຍັງຕ່າງໆ ມັນແພງເນາະ. ສະນັ້ນໂຕະລາວນີ້ຖືວ່າເປັນທາງເລືອກອີກທາງໜຶ່ງສຳລັບຜູ້ທີ່ລິເລີ່ມເຮັດ ອັນນາ ທຸລະກິດເນາະ ຫຼືວ່າເປັນທາງເລືອກອີກທາງໜຶ່ງສຳລັບພວກຟຣີແລນຊ໌ ພວກທີ່ວ່າເຮັດວຽກອິດສະຫຼະ ເຈົ້າ. ໃຫ້ໄດ້ມາມີບ່ອນທີ່ວ່າໂອ້ລົມກັນ ປຶກສາຫາລືໃນການເຮັດວຽກ. ແລ້ວແຕ່ລະຄົນນີ້ເຮັດວຽກແຕ່ສະເພາະຢູ່ໂຕະລາວບໍ ຫຼືວ່າມີກິດຈະການອື່ນໆນຳ? ຄືເອກນີ້ ຮູ້ສຶກວ່າມີແບບພາລະບົດບາດຫຼາຍອັນເດ້ ແບ່ງເວລາຈັ່ງໃດແດ່? ແລ້ວແຕ່ລະຄົນນີ້ ເລີ່ມຈາກນີ້ກ່ອນຊະ. ໂອ້ ນີ້ວ່າ ນີ້ຕອນເຊົ້າເຮັດວຽກແບັງເນາະ ເຮັດວຽກ ອັນນະ ບໍລິຫານທຶນໃຫ້ ອັນນະ ແບັງກຸງເທບ ທະນາຄານກຸງເທບ ເຈົ້າ ແລ້ວກະ ກະແບ່ງເວລາເປັນວັນຕອນແລງ ແລະ ວັນເສົາວັນທິດມາເຂົ້າຊອຍເບິ່ງວ່າ ອັນນະ ຄວາມເປັນລະບຽບຮຽບຮ້ອຍ ແລ້ວກະສ້າງກິດຈະກຳ ສ້າງອີເວັນ ເຊິ່ງເປັນການແບບວ່າ ກິດຈະກຳທີ່ວ່າດຶງດູດໃຫ້ຄົນເຂົ້າມາຮ່ວມສຳມະນາ ທີ່ວ່າເປັນສຳມະນາເຜີຍແຜ່ຄວາມຮູ້ໃຫ້ຜູ້ປະກອບການລຸ້ນໃໝ່ເນາະ ຫຼືວ່າຜູ້ສົນໃຈ ນັກຮຽນ ນັກສຶກສາ ເຂົ້າມາຮ່ວມເນາະ. ອັນນັ້ນຄືຈຸດຫຼັກ ແລະກະຈຸດເດັ່ນຂອງໂຕະລາວ ເປັນສັງຄົມສຳລັບການແບບເຜື່ອແຜ່ ແລະກະເອື້ອເຟື້ອເຊິ່ງກັນແລະກັນ ໃຫ້ຄວາມຊ່ວຍເຫຼືອເຊິ່ງກັນແລະກັນ ການແບ່ງປັນ. ແມ່ນລະ. ເອກ ບາດນີ້ ເອົາມາ ເພາະວ່າເຮົາເຫັນແບບຫຼາຍໆກິດຈະກຳຂອງເພິ່ນອີ່ຫຼີ ແລ້ວກໍຫຼາຍໆຄວາມສາມາດຂອງເພິ່ນເລີຍ. ກະຊິເອົາຈັ່ງໃດ ເລີ່ມຈາກເຊົ້າໜຶ່ງ ກະທີ່ຈິງແລ້ວ ສົ່ງມາເປັນເຈ້ຍຍາວໆ ບໍ່ ທີ່ຈິງກະໃຊ້ເວລາສ່ວນໃຫຍ່ຢູ່ທີ່ຫ້ອງການ ແຕ່ກະເອົາວຽກຈາກບໍລິສັດຂອງເຮົາຫັ້ນມາເຮັດຢູ່ທີ່ co-working space ໜຶ່ງກະເປັນການໂປຣໂມດວຽກເຮົາແດ່ ສອງມາກໍຢາກໃຫ້ທຸກຄົນຮູ້ວ່າ ມາໃຊ້ ເຫັນບໍ່ ເຮົາມີຫ້ອງການຢູ່ ບາງທີເຮົາຢາກມານັ່ງບ່ອນທີ່ດີຂຶ້ນ ມາເຈີ ຄືເຮົາມີອີກຄົນໜຶ່ງກໍແມ່ນເອື້ອຍລຸນນາ ແມ່ນລະ ກໍໜຶ່ງໃນລູກຄ້າພວກເຮົາກັນ ເຈົ້າ ເຈີກັນ ເຮົາກໍໄດ້ເຈີ ເຮົາກໍໄດ້ເຈີກັນ ໄດ້ສົນທະນາກັນຈັ່ງຊີ້ເນາະ. ເຊົ້າໜຶ່ງເຮົາກໍອາດຈະເຮັດວຽກຂອງບໍລິສັດລາວພຣາຍເນາະ ແລ້ວກະລາວບັ້ງໄຟ ອາດຈະລວມກັນໃນເຊົ້າໜຶ່ງ ລະສວຍໜຶ່ງເຮົາກະອາດຈະມາເບິ່ງວ່າສ່ວນໃດທີ່ເຮົາເຮັດໄດ້ໃນບໍລິສັດ ເພາະອັນນີ້ປົກກະຕິກະຈະອອກໂຊຊິແລ້ວກະປະມານ 9 ໂມງເຄິ່ງແລງ ຈຶ່ງກັບບ້ານ. ເວລາເພິ່ນນີ້ບໍ່ໄດ້ປ່ອຍໃຫ້ເສຍລ້າໆຈັກໜ້ອຍເລີຍເນາະ. ແມ່ນລະ. ແລ້ວກໍສຳລັບອັນນານາເອງແມ່ນອັນນາ ນອກຈາກເຮັດໂຕະລາວແລ້ວ ແມ່ນມີທຸລະກິດສ່ວນຕົວເນາະ ແມ່ນເປັນທີ່ປຶກສາທາງການເງິນ. ເຈົ້າ ຫຼັກໆແລ້ວກໍຄືວ່າເຮົາຊ່ອຍລູກຄ້າໃນເລື່ອງຂອງການໃຫ້ຄຳແນະນຳເລື່ອງການປັບໂຄງສ້າງທາງການເງິນຂອງບໍລິສັດຕ່າງໆ ແລ້ວກໍເລື່ອງການລົງທຶນຂອງລູກຄ້າເນາະ. ອັນນີ້ແມ່ນວຽກຫຼັກ ທຸລະກິດຫຼັກທີ່ຕົວເອງເຮັດຢູ່. ເຊິ່ງວ່າບໍລິສັດໂຕທີ່ປຶກສານີ້ກະຕັ້ງຢູ່ໂຕະລາວນີ້ລະ ເພາະວ່າກະຄືເວົ້າເນາະວ່າມັນສະດວກຫຼາຍຢ່າງ ອັນນັ້ນ ມັນມີຫ້ອງປະຊຸມແດ່ ເຮົາຢາກພຣີເຊັນລູກຄ້າກະງ່າຍຊີ້ຫັ້ນນະ. ເຈົ້າ ໂລເຄຊັນ ຫຼືວ່າທີ່ຕັ້ງຂອງມັນກະຢູ່ໃຈກາງເມືອງ ໄປມາກະງ່າຍ. ເຈົ້າ ເຂົ້າສະບາຍ. ເຈົ້າ. ຫຼາຍໆຄົນບອກວ່າ ສຳລັບຈຸດປະສົງເດ ຈຸດປະສົງຂອງການທີ່ວ່າເຮົາສ້າງ ຫຼືວ່າທັງຈຸດປະສົງ ແລ້ວກໍພາລະບົດບາດຂອງໂຕະລາວປັດຈຸບັນນີ້ ຄິດວ່າມັນມີອີ່ຫຍັງແດ່ທີ່ວ່າໂດດເດັ່ນ? ເຈົ້າ. ຕ້ອງບອກວ່າຈຸດປະສົງຫຼັກໆທີ່ເຮົາສ້າງຂຶ້ນມາເນາະ ນອກຈາກເປັນສະຖານທີ່ເຮັດວຽກຮ່ວມກັນເນາະ ເຈົ້າ ທີ່ວ່າມີຄົບແຫຼະ ມີບ່ອນນັ່ງເຮັດວຽກ ມີຫ້ອງປະຊຸມ ມີຫຍັງຕ່າງໆ ລະເຮົາບໍ່ໄດ້ຕັ້ງໃຈແຕ່ວ່າເຮົາຈະໃຫ້ເປັນບ່ອນເຮັດວຽກຢ່າງດຽວເນາະ ເຮົາພະຍາຍາມສ້າງໃຫ້ເປັນສັງຄົມການເຮັດວຽກ ຄືທີ່ນີນີເພິ່ນຢ້ຳເມື່ອກີ້ນີ້ເນາະ ເຈົ້າ ວ່າອັນນັ້ນເຮັດຈັ່ງໃດທີ່ວ່າເວລາຄົນເຂົ້າມາແລ້ວນະ ເຮົາຊິສາມາດແບ່ງປັນກັນໄດ້ ຄືຫຼາຍຄົນທີ່ວ່າເຮັດທຸລະກິດ ເລີ່ມຕົ້ນເຮັດທຸລະກິດຫັ້ນນະ ມັນຍາກໃດ໋ ທີ່ວ່າ ແມ່ນ ຊິຜ່ານຄວາມຮູ້ສຶກວ່າເຮົາທໍ້ ເຮົາເມື່ອຍ ວ່າ ໂອ້ຍ ເຮົາຊິເຮັດຕໍ່ໄປດີບໍ່? ເຈົ້າ ຢ່າງໜ້ອຍເຮົາເຈີຄົນທີ່ວ່າມີຄວາມຄິດຄ້າຍໆກັນ ເຮົາຍັງປັບທຸກນຳກັນໄດ້ວ່າຊັ້ນຊະເນາະ ແບ່ງປັນຄວາມທຸກ ແມ່ນລະ ອັນນັ້ນແມ່ນເລື່ອງໜຶ່ງ ແລ້ວກໍ ເຈົ້າ ຂໍເສີມຢ່າງໜຶ່ງ ກໍຄືຢ່າງໜຶ່ງ ນອກຈາກວ່າໃນຫັ້ນ ເລື່ອງກິດຈະກຳທີ່ພວກເຮົາເຮັດໃນທາງໃນນຳ ກໍຄືການສ້າງເນັດເວີກ ເຈົ້າ ຄືຢ່າງນັກທຸລະກິດລຸ້ນໃໝ່ທີ່ຍັງບໍ່ທັນໄດ້ຮູ້ຈັກວ່າ ຄວາມຫຍຸ້ງຍາກມັນຈັ່ງໃດ ເຮົາຕ້ອງປຶກສາຈັ່ງໃດ ແນວທາງຈັ່ງໃດເນາະ. ກິດຈະກຳຢູ່ໃນໂຕະລາວທີ່ເຮົາສ້າງທີ່ມີບົດບາດໂຕນີ້ ກໍແມ່ນເຮົາເຮັດເປັນເວີກຊັອບລະຫວ່າງນັກທຸລະກິດທີ່ວ່າສຳເລັດແລ້ວໃນບ້ານເຮົາເນາະ. ຕົວຢ່າງລ່າສຸດເຮົາກໍເຊີນຄອບຄົວທາງຂອບໃຈເດີ ແມ່ນລະ ທາງທ່ານອິນທີ ເດືອນສະຫວັນ ແມ່ນລະເນາະ ເພິ່ນກໍມາໃຫ້ ເຂົາເອີ້ນສົນທະນາການເຮັດທຸລະກິດ ບອກຈຸດດີຈຸດອ່ອນ ແລ້ວກະເນາະ ກໍເຮັດໃຫ້ຮູ້ສຶກວ່າ ມັນເປັນເນັດເວີກອີ່ຫຼີໃດ໋. ນັ້ນຄືໂຈດແລກທີ່ເຮົາລົມກັນວ່າ ມັນເປັນການສ້າງຄອມມູນິຕີໄປໃນໂຕນັກທຸລະກິດທີ່ກຳລັງເລີ່ມຕົ້ນກັບນັກທຸລະກິດໃໝ່ໄດ້ມາເຈີກັນ ເພື່ອສ້າງຄວາມແຂງແກ່ງໃຫ້ເສດຖະກິດຢູ່ ນັກລົງທຶນພາຍໃນປະເທດເຮົາໃຫ້ແຂງແກ່ງຂຶ້ນ. ຖືວ່າອັນນີ້ກໍຄືເປັນອີກໜຶ່ງເລື່ອງລາວ ຫຼືວ່າເປັນການໂອ້ລົມພໍຄ່າວໆ ທ່ານຜູ້ຊົມ. ຫຼາຍໆຄົນອາດຈະເຫັນເປັນໂປສເຕີ ຫຼືວ່າເປັນເຈແຟັກທາງຫຼັງຂອງພວກເຮົານີ້ ຮູ້ສຶກວ່າມີຄຳເວົ້າໜຶ່ງທີ່ມັນໜ້າສົນໃຈ ບອກວ່າສ້າງຜູ້ປະກອບການພາຍໃນ 54 ຊົ່ວໂມງ. ເຮົາຊິມາໂອ້ລົມກັນວ່າໃນໄລຍະຕໍ່ໄປນີ້ ຈະສ້າງໄດ້ແບບໃດໃນ 54 ຊົ່ວໂມງນີ້. ໜ້າສົນໃຈອີ່ຫຼີທ່ານຜູ້ຊົມໃນປະເດັນນີ້, ແຕ່ວ່າຕອນນີ້ໃຫ້ທຸກທ່ານນັ້ນໄປພັກຜ່ອນກັນກ່ອນ. ເຈົ້າ. ທ່ານຜູ້ຊົມ ກັບເຂົ້າມາສູ່ໃນໄລຍະລາວມາເລົ່າຂອງພວກເຮົາເຊັ່ນເກົ່າເຊັ່ນເຄີຍເນາະ, ຍັງຄົງຈະມາໂອ້ລົມຈາກຕົວແທນຂອງອົງການໂຕະລາວ ເຮັດໃຫ້ຫຼາຍໆຄົນນີ້ໄດ້ຮູ້ຈັກໂຕະລາວຫຼາຍຂຶ້ນເນາະ ກ່ຽວກັບທີ່ໄປທີ່ມາ ຫຼືວ່າຄວາມໝາຍແທ້ໆ. ເຈົ້າ ໂດຍ ຫຼາຍໆຄົນຢາກສົນໃຈເປັນພິເສດເລີຍ ກ່ຽວກັບເລື່ອງຂອງ Startup Weekend ຫຼືວ່າສ້າງຜູ້ປະກອບການ 54 ຊົ່ວໂມງ ຈະເປັນກິດຈະກຳອີ່ຫຍັງທີ່ວ່າທາງໂຕະລາວຈັດຂຶ້ນ? ເຈົ້າ. ໂອ້ ໂດຍ ຕອນເຮົາກໍຕ້ອງຍ້ອນກັບໄປກ່ອນເນາະວ່າ ຫວ່າງ 2-3 ອາທິດທີ່ຜ່ານມາເຮົາເຮັດຫຍັງໄປແດ່? ເຈົ້າ ເຊິ່ງນອກຈາກຄອບຄົວຂອບໃຈເດີແລ້ວ ເຮົາຍັງມີຜູ້ອຳນວຍການ ແລະ ຜູ້ກໍ່ຕັ້ງ ແລະກະຜູ້ຮ່ວມກໍ່ຕັ້ງຂອງສະໜຸກ ແລະກະ OLX ເຊິ່ງສ່ວນໃຫຍ່ທີ່ເຮົາຈະຮູ້ຈັກ OLX ແມ່ນ Deal Fish ເຈົ້າ ແມ່ນເວັບໄຊສຳລັບການຊື້ຂາຍແລກປ່ຽນກັນຢູ່ໃນເມືອງໄທເນາະ. ເຈົ້າ ເຊິ່ງວ່າເພິ່ນໄດ້ມາແລກປ່ຽນປະສົບການການສ້າງທຸລະກິດຂອງເພິ່ນເນາະ. ເຈົ້າ ເຊິ່ງວ່າເຮັດໃຫ້ຄົນທີ່ວ່າເຂົ້າຮ່ວມງານເຮົາມື້ນັ້ນນະ ສົນໃຈຫຼາຍ ແລ້ວກະລົມກັນຈົນລືມກິນເຂົ້າແລງ. ໂອ້ ຮອດ 11 ໂມງກາງຄືນ. 11 ໂມງກາງຄືນ. ເລີ່ມຕັ້ງແຕ່ 6 ໂມງຈົນຮອດ 11 ໂມງກາງຄືນ. ເຈົ້າ ແບບເພີນຫຼາຍ ແລ້ວແມ່ນ ໄດ້ຄວາມຮູ້ຫຼາກຫຼາຍ ຈົນແບບ ເພາະວ່າທາງພຸ້ນເອງກໍສົນໃຈວ່າ ບ້ານເຮົາການດຳເນີນທຸລະກິດເປັນຈັ່ງໃດ ການເທຣດທາງອິນເຕີເນັດ ການຄ້າຂາຍທາງທຸລະກິດອິນເຕີເນັດເຮົາເປັນຈັ່ງໃດ ກໍເລີຍແບບ ມາກໍເລີຍບົມກັນໜັກເລີຍ. ໃຈກັນໜັກເນາະ ຍາວເລີຍ. ອັນນັ້ນຖືວ່າເປັນກິດຈະກຳບາງສ່ວນນ້ອຍໆເນາະ. ເອີ້ນນ້ຳຍ່ອຍ. ແມ່ນລະ ນ້ຳຍ່ອຍ. ມາເບິ່ງທີເດັດກັນແດ່ບັດນີ້. ແມ່ນລະ ໂຕທີ່ສຳຄັນນີ້ແມ່ນຄືທີ່ໂອລ້ຽງເພິ່ນວ່າເນາະ ແມ່ນເລື່ອງ Startup Weekend. ເຈົ້າ ເຈົ້າ ໃຫ້ເອື້ອຍເວົ້າບໍ່? ໂອເຄ ເອື້ອຍລະນາ. ໂອເຄ ໃຫ້ເລີ່ມແລ້ວກັນ ດຽວຄັນມີຫຍັງດຽວຊ່ອຍເສີມເນາະ. ໂອເຄ Startup Weekend ນີ້ແທ້ໆລະ ເລີ່ມຕົ້ນມາທຳອິດນີ້ແມ່ນເລີ່ມຕົ້ນຢູ່ປະເທດອາເມລິກາ. ຕໍ່ມານີ້ໄດ້ຈັດຢູ່ທົ່ວໂລກ ຢູ່ໃນ 170 ປະເທດໃນໂລກເນາະ. ຄັ້ງນີ້ນີ້ນະ ແມ່ນຄັ້ງທຳອິດທີ່ວ່າເຮົາຊິຈັດຢູ່ໃນປະເທດລາວ. ເຈົ້າ ສະນັ້ນນີ້ຖືວ່າເປັນຫຍັງທີ່ວ່າພິເສດຫຼາຍເນາະ ໃນການສ້າງຜູ້ປະກອບການພາຍໃນ 54 ຊົ່ວໂມງ. ບັດນີ້ຖ້າບອກວ່າສ້າງຜູ້ປະກອບການພາຍໃນ 54 ຊົ່ວໂມງນີ້ ຈັ່ງໃດ ເຮັດແບບໃດເນາະ ເກີດຫຍັງຂຶ້ນແດ່ເນາະ ມັນກະຊິມີລາຍລະອຽດຢູ່ໃນວັນສຸກ ເສົາ ອາທິດ ດຽວໃຫ້ນ້ອງໆລອງເລົ່າໃຫ້ຟັງ. ເຈົ້າ. ໂດຍ ໂອເຄ ໂດຍ ກະຊິມີສາມມື້ເນາະ ເຊິ່ງມັນຈະເລີ່ມຈາກຕອນແລງວັນສຸກ ເຊິ່ງເປັນວັນສຸກວັນທີ 23 ໂດຍຈະແມ່ນການເລີ່ມລົງທະບຽນ ຕໍ່ມາແລ້ວເຮົາກະຊິມີດິນເນີນ້ອຍໆກ່ອນ ກ່ອນຊິເຂົ້າໄປ ແນະນຳຕົວເອງ ແນະນຳຕົວເອງ ແມ່ນລະ ປະມານວ່າ ice break ເຮົາກ່ອນ ຕໍ່ມາແລ້ວເຮົາກະຊິໄປຄິດຫາໄອເດຍວ່າເຮົາແຕ່ລະຄົນນີ້ ເຂົາເຈົ້າເຫັນວ່າປັດຈຸບັນນີ້ບັນຫາມັນແມ່ນຫຍັງ ແລ້ວເຂົາເຈົ້າຫາທາງອອກຂອງບັນຫາ ຫຼືວ່າຜະລິດຕະພັນໃດທີ່ວ່າມາແກ້ໄຂບັນຫານັ້ນຫັ້ນນະ ໂດຍການຄົ້ນຄິດ ຄວາມຄິດນັ້ນອອກມາ ແລ້ວເອົາມາ ອັນນ່າ ນຳສະເໜີເນາະ ໂດຍບໍ່ເກີນຄົນລະ 1 ນາທີ ຫຼືວ່າ 60 ວິ. ເຈົ້າ. ສະນັ້ນລະກະຕໍ່ມາແລ້ວໄອເດຍໃດທີ່ຖືກ ອັນນ່າ ເລືອກໂຫວດຫຼາຍທີ່ສຸດ ຈະຖືກມາຟອມທີມ. ເຈົ້າ. ທີມໜຶ່ງບໍ່ເກີນ 5 ຫາ 9 ຄົນເນາະ. ເຈົ້າ. ໂດຍ ແລະຕໍ່ມາມື້ວັນເສົາ ເຮົາຈະມີການສ້າງຜະລິດຕະພັນ ແລະກະຕົວຈິງເນາະ ແລະກະປະມານວ່າເອົາໄປນຳສະເໜີສູ່ຕະຫຼາດວ່າສິນຄ້າທີ່ເຂົາເຈົ້າຄິດຢູ່ນີ້ ມັນຊິໄດ້ເປັນຈິງແທ້ບໍ່ ນຳໃຊ້ໄດ້ແທ້ບໍ່ ຖ້າມີລູກຄ້າບໍ່ ອັນນີ້ນີ້ ສຳຫຼວດຕະຫຼາດ. ແມ່ນລະ ສຳຫຼວດຕະຫຼາດ. ຄິດວ່າເຮັດເປັນຜະລິດຕະພັນແທ້ໆເລີຍ ແລ້ວໄປລົງຕະຫຼາດແທ້ໆເລີຍ. ແມ່ນລະ. ນັ້ນຄືເຫດຜົນຂອງວ່າການສ້າງຜູ້ປະກອບການ. ເຈົ້າ. ແມ່ນລະ. ໃນ 54 ແລະກະໃນການທີ່ວ່າ ອັນນ່າ ດຽວຂໍເສີມຈາກນີ້ໜ້ອຍໜຶ່ງເນາະ ວ່າໃນການທີ່ເຮົາເຮັດວຽກເປັນກຸ່ມເນາະ ແມ່ນວ່າ 10 ໄອເດຍທີ່ວ່າຖືກໂຫວດຫຼາຍທີ່ສຸດນີ້ ແມ່ນຈະແບ່ງອອກເປັນ 10 ກຸ່ມ. ສະນັ້ນ ແຕ່ລະກຸ່ມນີ້ ເວລາເຮັດວຽກວັນເສົາກັບວັນທິດນີ້ ຈະມີຜູ້ແນະນຳ ຫຼືວ່າມີໂຄຊ ເຈົ້າ ເຂົ້າມາແນະນຳນຳເນາະ ໃນແຕ່ລະກຸ່ມ. ໂຄຊນີ້ເຮົາມີປະມານ 10 ປາຍທ່ານ ເຊິ່ງວ່າເປັນຜູ້ທີ່ວ່າເຮັດທຸລະກິດຕົວຈິງ ເຈົ້າ ເນາະ ຜູ້ທີ່ວ່າຈະເຂົ້າມາຟັງວ່າແຕ່ລະກຸ່ມນີ້ເຮັດຫຍັງແດ່ ແລະກະມີອັນໃດແດ່ທີ່ວ່າຂາດໄປສຳລັບ ເຈົ້າ ການເຮັດວຽກ ຫຼືວ່າການສ້າງໄອເດຍຂອງແຕ່ລະກຸ່ມ. ແມ່ນ. ເຈົ້າ ແລ້ວບັດນີ້ຫຼັງຈາກທີ່ເຮັດວຽກຮ່ວມກັນໃນແຕ່ລະກຸ່ມມາ ວັນເສົາ ວັນທິດແລ້ວນີ້ ຕອນບ່າຍ ຕອນຄ່ອຍແລງວ່າຊັ້ນຊະ ຂອງວັນອາທິດນີ້ ແມ່ນແຕ່ລະກຸ່ມກໍຕ້ອງໄດ້ມານຳສະເໜີເນາະ ວຽກທີ່ຕົວເອງເຮັດຜ່ານມາໃນສອງມື້ຫັ້ນ ພາຍໃນ 5 ນາທີ ເຈົ້າ ພ້ອມກັບຕອບຄຳຖາມຂອງຜູ້ຕັດສິນ. ໂອ້ ເຈົ້າ ແລ້ວກະ ຕື່ນເຕັ້ນຂະໜາດເລີຍ. ແມ່ນລະ ອັນນ່າ ແລ້ວຫຼັງຈາກນັ້ນນີ້ ຜູ້ຕັດສິນກໍຊິເລືອກວ່າທີມໃດແດ່ທີ່ໄດ້ທີໜຶ່ງ ທີສອງ ທີສາມ. ເຈົ້າ. ລາງວັນທີ່ໄດ້ນີ້ເນາະ ໂດຍຫຼັກການຂອງ Startup Weekend ນີ້ແມ່ນ ເຮົາບໍ່ສາມາດໃຫ້ເປັນເງິນໄດ້. ເຈົ້າ. ແຕ່ສິ່ງທີ່ເຮົາຕ້ອງໃຫ້ແມ່ນວ່າ ໃຫ້ລາງວັນທີ່ຈະຕ້ອງສົ່ງເສີມໃຫ້ທາງທີມແຕ່ລະທີມນີ້ ສາມາດສືບຕໍ່ໄອເດຍຂອງຕົວເອງໄປໄດ້ ຫຼືສືບຕໍ່ຮຽນຮູ້ກ່ຽວກັບທຸລະກິດຕໍ່ໄປໄດ້. ສະນັ້ນ ທາງພວກເຮົາເອງນີ້ຈຶ່ງໄດ້ມີລາງວັນໃຫ້ ເຊັ່ນວ່າ ໃຫ້ມາໃຊ້ພື້ນທີ່ເຮັດວຽກເນາະ ຢູ່ໂຕະລາວນີ້ນະ Co-working Space ນີ້ ຟຣີ 1 ປີ ສຳລັບທີມທີ່ໄດ້ທີໜຶ່ງເນາະ. ເຈົ້າ. ແລ້ວນອກຈາກນັ້ນແລ້ວນະ ຖ້າວ່າຢາກສືບຕໍ່ເຮັດທຸລະກິດ ເຮົາມີທີມທີ່ປຶກສາທາງດ້ານການເງິນ, ດ້ານການຂຽນແຜນທຸລະກິດ, ດ້ານການຕະຫຼາດ, ດ້ານການຂາຍ. ເຈົ້າ. ທີມທີ່ປຶກສາທີ່ເກັ່ງໆນີ້ ຈະມາຢູ່ນຳທີມທີ່ຊະນະນີ້ 3 ເດືອນ ໂອ້ ເນາະ ຈະມາເຮັດວຽກນຳ. ອັນນີ້ຄືລາງວັນທີ່ມອບ ໃຫ້. ແມ່ນລະ. ແລ້ວກໍນອກຈາກນັ້ນນີ້ ເຮົາຍັງມີຄອສຮຽນເລື່ອງກຣາຟິກດີໄຊເນາະ ໃຫ້ຟຣີຢູ່ໜຶ່ງຄອສ ສຳລັບຜູ້ທີ່ຊະນະຢູ່ໃນທີມທີໜຶ່ງທັງໝົດ ເຈົ້າ ເນາະ. ແລ້ວນອກຈາກນັ້ນກໍຍັງມີ ຖ້າສົມມຸດວ່າຜູ້ໃດມາຄິດພໍ້ວ່າ ເຮົານີ້ ອັນນ່າ ຄືຊິບໍ່ເໝາະໃນການເຮັດທຸລະກິດ ເຮົາກໍຍັງມີລາງວັນທີ່ວ່າເຮົາຈະຊ່ວຍຊອກວຽກຟຣີໃຫ້ຢູ່ 6 ເດືອນ. ເຈົ້າ. ສະນັ້ນ ອັນນັ້ນຈະໄດ້ທັງສອງທາງ ບໍ່ແມ່ນແຕ່ວ່າເຮົາຕ້ອງມີໄອເດຍເພື່ອເຂົ້າມາ ເຮົາອາດຈະບໍ່ມີໄອເດຍເຂົ້າມາກໍໄດ້ ເຮົາເຂົ້າມາຟັງເພື່ອຮຽນຮູ້ວ່າສິ່ງທີ່ເຮົາຮຽນຜ່ານມາໃນຫ້ອງຮຽນເນາະ ຕາມທິດສະດີໂຕນີ້ນີ້ ມັນແມ່ນລົງຕົວຈິງເລີຍ ແມ່ນ ຫັ້ນນະ. ເຈົ້າ ມາລົງຕົວຈິງເລີຍ ແບບວ່າຖ້າເຮົາຢາກເຮັດທຸລະກິດອັນນີ້ ເອົາ ຢາກເຮັດຮ້ານຈັ່ງຊີ້ ຢາກເຮັດຜະລິດຕະພັນຈັ່ງຊີ້ ມັນຊິມີຄົນບໍ່ທີ່ວ່າຕ້ອງການໃຊ້ຊີ້ນະ. ເຈົ້າ. ເຮົາອອກໄປກວດສຳຫຼວດເບິ່ງແທ້ໆ ແລ້ວເອົາມາສ້າງໃຫ້ມັນເປັນໂຕເປັນຕົນພາຍໃນ 54 ຊົ່ວໂມງ. ເຈົ້າ. ໂອ້ ຟັງແລ້ວໜ້າສົນໃຈອີ່ຫຼີ. ແມ່ນ. ຖ້າສົມມຸດວ່າທ່ານຜູ້ຊົມທີ່ວ່າກຳລັງຕິດຕາມຮັບຊົມຢູ່ ຕ້ອງການຢາກເຂົ້າຮ່ວມ ຈະຕ້ອງມີເງື່ອນໄຂອີ່ຫຍັງແດ່ ຫຼືວ່າຕ້ອງປະຕິບັດຕົນແນວໃດແດ່? ສະໝັກຈັ່ງໃດ? ສະໝັກຈັ່ງໃດ? ສະໝັກຈັ່ງໃດ ຫຼືວ່າມີເກນອາຍຸບໍ່ ຫຼືວ່າຈັ່ງໃດ? ຕ້ອງວາງກຳນົດມາດຕະຖານ. ຕອນນີ້ເຮົາບໍ່ມີເກນອາຍຸເນາະ ແຕ່ວ່າ ເຈົ້າ ນັກຮຽນທີ່ວ່າຜູ້ໃດທີ່ສົນໃຈເນາະ ຫຼືວ່າຕັ້ງແຕ່ປີ 3 ປີ 4 ຂຶ້ນໄປກໍໄດ້ ເຈົ້າ ເຂົ້າມາຮ່ວມລົງທະບຽນນຳພວກເຮົາໄດ້ ເຈົ້າ ເນາະ ທີ່ໂຕະລາວ. ເຈົ້າ. ໂດຍ ຕ້ອງບອກວ່າບໍ່ຈຳກັດເພດ ບໍ່ຈຳກັດໄວ ບໍ່ຈຳກັດອາຊີບເນາະ. ແມ່ນ. ອັນນ່າ ຄືມື້ເຊົ້ານີ້ກໍມີອັນນັ້ນ ພະສົງເຂົ້າມາຖາມນານາວ່າ ອັນນັ້ນນະ ສຳລັບສົງນີ້ສາມາດເຂົ້າມາຮ່ວມໄດ້ບໍ່? ກໍເລີຍຕອບໄປວ່າ ໂດຍໄດ້ ອັນນັ້ນ ພຽງແຕ່ວ່າຖ້າອັນນັ້ນ ພະອາຈານຕ້ອງກັບອັນວັດຕອນ 9 ໂມງແລງນີ້ ພະອາຈານຊິໂອເຄບໍ່? ເພິ່ນກໍເລີຍວ່າ ເຈົ້າ ອັນນັ້ນບໍ່ບັນຫາ ໂອ້ ພະອາຈານຕື່ນໄດ້ໄປບິນທະບາດໄດ້ເນາະ ຂະນ້ອຍ ກໍເລີຍວ່າຊີ້. ເຈົ້າ. ເຈົ້າ ສະນັ້ນທຸກເພດທຸກໄວເນາະ ບໍ່ຈຳກັດສາຂາອາຊີບ ສະນັ້ນສາມາດເຂົ້າມາຮ່ວມໄດ້ ຜູ້ໃດທີ່ມີຄວາມສົນໃຈ. ບັດນີ້ເງື່ອນໄຂໃນການສະໝັກ ຄວາມຈິງແລ້ວນີ້ ເຮົາພະຍາຍາມຊິເຮັດໃຫ້ Startup Weekend ນີ້ເນາະ ເປັນອີເວັນທີ່ວ່າຟຣີ ແຕ່ວ່າບັງເອີນວ່າກົດຂອງ Startup Weekend ສາກົນນີ້ບອກວ່າເຮົາຕ້ອງໄດ້ເກັບປີ້ ຄ່າໃຊ້ຈ່າຍເລັກໆນ້ອຍໆ ຄືຢູ່ຕ່າງປະເທດນີ້ ປີ້ໜຶ່ງຈະຕົກຢູ່ປະມານເທົ່າໃດນີ້ ຮອດ 200 ບໍ່ ເກືອບ 200 ໂດລາຕໍ່ຫົວຄົນເນາະ. ແຕ່ວ່າເຮົາບອກວ່າ ໂອ້ ເຮັດແບບນັ້ນຢູ່ເມືອງລາວບໍ່ໄຫວ ເຮົາຕ້ອງໄດ້ສົ່ງເສີມນັກທຸລະກິດ ເຮົາຕ້ອງໄດ້ສົ່ງເສີມຜູ້ປະກອບການຊ່ອຍກັນເນາະ ຕ້ອງໄດ້ສົ່ງເສີມຄົນໜຸ່ມນຳກັນ ກໍເລີຍວ່າຂໍເກັບໃນລາຄາ 100,000 ກີບ. ຮະ 100,000 ກີບ? ແມ່ນລະ. ແມ່ນລະ. ຟັງແລ້ວຫຼາຍຄົນບອກວ່າຄືຖືກແທ້ ທັງທີ່ວ່າ ແມ່ນ ເພາະລາງວັນທີ່ວ່າຈະໄດ້ຫັ້ນຫຼາຍອີ່ຫຼີ. ໄດ້ຫຼາຍກໍແບບດີກວ່າເງິນລາງວັນ. ແລະໃນ 100,000 ກີບນີ້ ເຮົາລືມບອກໄປວ່າເຮົາລ້ຽງເຂົ້າຢູ່ເຈັດຄາບ. ໂອ້ ເກີນຄຸ້ມເລີຍ. ໄດ້ຄວາມຮູ້ ໄດ້ຄວາມຮູ້ ໄດ້ທ້ອງ ອີ່ມທ້ອງ ໄດ້ເນັດເວີກ ໄດ້ໝູ່. ແມ່ນລະ. ແມ່ນ. ລະກະລືມບອກວ່າ ທີ່ນີ້ລາວເວົ້າເກີນເລື່ອງນັກສຶກສາ ເມື່ອກີ້ນີ້ແມ່ນວ່ານັກສຶກສານີ້ໄດ້ສິດຟຣີ ເອີຍ ບໍ່ແມ່ນໄດ້ສິດຟຣີ ໄດ້ສິດ 50 ເປີເຊັນ ສ່ວນຫຼຸດ ຫຼຸດ ສ່ວນຫຼຸດ ຈ່າຍພຽງແຕ່ 50,000 ກີບ. ເຈົ້າ. ໄປເລີຍເນາະ ສຳລັບໃຜທີ່ວ່າສົນໃຈ ທີ່ວ່າ ໂອ້ ລາຄານີ້ຖືວ່າ ເຈົ້າ ຄຸ້ມສຸດຄຸ້ມເລີຍ. ແມ່ນ ໄປຈ່າຍເພິ່ນຍັງແພງກວ່າເນາະ ແຕ່ວ່າອັນນີ້ນີ້ໄດ້ແບບຄວາມຮູ້ ແລ້ວກໍອີ່ມທ້ອງໄດ້ຫຼາຍໆຢ່າງນຳອີກ. ແມ່ນລະ. ອັນນີ້ກໍຄືເປັນແຜນທີ່ວ່າຈະມີການປະຕິບັດຂຶ້ນໃນໄວໆນີ້. ເຈົ້າ. ແລ້ວນອກຈາກນັ້ນເດ ແຜນໃນອະນາຄົດເດ ທາງທີມງານໂຕະລາວນີ້ໄດ້ວາງອີ່ຫຍັງໄວ້ຫຼືບໍ່? ມີກິດຈະກຳຫຍັງຊິເກີດຂຶ້ນອີກແດ່? ກັບໃນແຜນການຕອນນີ້ກໍໂດຍປົກກະຕິທີ່ວ່າເຮົາວາງຈົນຮອດທ້າຍປີ ເຈົ້າ ກໍແມ່ນວ່າເຮົາວາງກິດຈະກຳທຸກໆອາທິດ ອາດຈະເປັນກິດຈະກຳຍ່ອຍ ເຈົ້າ ເພື່ອສ້າງຄອມມູນິຕີພື້ນຖານໃຫ້ບໍລິສັດມີຄວາມເຂົ້າໃຈ ເພາະຫຼາຍຄົນເອງກໍຍັງບໍ່ທັນເຂົ້າໃຈວ່າເຮົາແມ່ນຫຍັງ. ເຈົ້າ. ເຈົ້າ ແລ້ວສຳລັບໃຜທີ່ວ່າສົນໃຈຕິດຕໍ່ ຕ້ອງຕິດຕໍ່ໄປທາງໃດ ຖ້າວ່າ ເຈົ້າ ຈະລົງທະບຽນ? ຈະຖາມຫຍັງຕ່າງໆ. ເຮົາມີເຟສບຸກນຳ. ເຮົາມີເຟສບຸກຂອງໂຕະລາວ ເຈົ້າ ແລ້ວກະເບີໂທຂອງພວກເຮົາ. ເຈົ້າ ຫຼືວ່າຈະໂທໄດ້ເນາະທີ່ 020-2828-8899 ຫຼືວ່າອີກເບີໜຶ່ງເນາະທີ່ລົງທະບຽນໄດ້ແມ່ນ 020-7896-8899 ເນາະ ແລ້ວກະສາມາດອີເມວມາໄດ້ເນາະທີ່ vientiane@startupweekend.org ເນາະ ແລ້ວກະສາມາດເຊັກເຟສບຸກຂອງໂຕະລາວກະໄດ້ ຢູ່ທີ່ໂຕະລາວ TOHLAO ເນາະ ຫຼືວ່າໄປເຊັກເຟສບຸກຂອງ Startup Weekend ວຽງຈັນກະໄດ້ ຢູ່ທີ່ Startup Weekend ວຽງຈັນເລີຍ. ເຈົ້າ ຢ່າລືມເນາະ ວັນທີ 23 ເນາະ ສະນັ້ນທີ່ບ່ອນຍັງມີຈຳກັດຫຼາຍເນາະ. ແມ່ນລະ ໃກ້ຊິໝົດແລ້ວ. ສະນັ້ນຖ້າສົມມຸດວ່າສົນໃຈແທ້ໆ ຢາກຂໍໃຫ້ສະໝັກມາເລີຍ ເຈົ້າ. ແລ້ວກະຖ້າສົມມຸດ ລືມບອກອີກອັນໜຶ່ງວ່າ ຖ້າສົມມຸດວ່າທ່ານບອກວ່າ ໂອ້ຍ ສົນໃຈຫຼາຍ ແຕ່ 50,000 ແພງນີ້ ບໍ່ເປັນຫຍັງ ມາລົມກັນເນາະ ມາຕໍ່ລອງໄດ້ອີກ ເພາະວ່າຢາກໃຫ້ເຂົາມາຮ່ວມກິດຈະກຳ. ເຈົ້າ ເພາະວ່າຖ້າເຮົາບໍ່ຊ່ອຍເຫຼືອເຊິ່ງກັນແລະກັນຫັ້ນນະ ສັງຄົມການເຮັດວຽກຂອງພວກເຮົາຫັ້ນນະ ມັນຈະເຂັ້ມແຂງບໍ່ໄດ້. ເຈົ້າ. ເນາະ ມື້ນີ້ກໍຖືວ່າໄດ້ຮູ້ຫຼາກຫຼາຍເລີຍ ແລ້ວກໍທີ່ສຳຄັນເປັນປະໂຫຍດໃຫ້ກັບທຸກໆທ່ານ ຫຼືວ່າທ່ານໃດທີ່ວ່າສົນໃຈຢາກຈະມີການປະກອບທຸລະກິດເປັນຂອງຕົວເອງ. ມື້ນີ້ກໍຕ້ອງຂໍຂອບໃຈທັງສາມທ່ານຫຼາຍໆ ທີ່ວ່າໃຫ້ກຽດມາໂອ້ລົມໃນລາຍການ. ຂອບໃຈຫຼາຍ ໆ ເຈົ້າເນາະ. ແຕ່ວ່າທ່ານຜູ້ຊົມຂອງເຮົາ ຕອນນີ້ກໍຖືວ່າເວລາຂອງທາງລາຍການໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ຂໍຂອບໃຈກັບຮ້ານເກສອນເສີມຄວາມງາມເນາະ ທີ່ວ່າແຕ່ງໜ້າ ແລະກໍເຮັດຊົງຜົມໃຫ້ກັບພິທີກອນເປັນປະຈຳ. ສະນັ້ນຜູ້ໃດທີ່ວ່າສົນໃຈຢາກຈະໄປແຕ່ງໜ້າເນາະ ຢາກຈະໄປເສີມສວຍ ຫຼືວ່າເຮັດຊົງຜົມໄປງານລ້ຽງງານດອງ ຫຼືວ່າຢາກຈະໄປຮຽນເສີມສວຍ ທາງຮ້ານຂອງເພິ່ນມີໃຫ້ບໍລິການແລ້ວເນາະ. ປັດຈຸບັນນີ້ສາມາດໂທໄປຫາເພິ່ນໄດ້ທີ່ໝາຍເລກໂທລະສັບທີ່ວ່າກຳລັງປາກົດຂຶ້ນເທິງໜ້າຈໍໃນປັດຈຸບັນ. ແລະນອກຈາກນັ້ນ ຜູ້ໃດທີ່ວ່າຢາກຈະໄດ້ເສື້ອຜ້າສວມໃສ່ແບບງາມໆເນາະ ໄປຫຼິ້ນບໍ ຫຼືວ່າໄປເຮັດວຽກເຮັດງານຕ່າງໆ ຢ່າລືມໄປເບິ່ງໄດ້ຢູ່ທີ່ຮ້ານວິນວິນບູຕິກເນາະ. ປັດຈຸບັນນີ້ມີຫຼາກຫຼາຍແບບເລີຍໃຫ້ທ່ານໄດ້ເລືອກ ມີທັງເກີບ ກະເປົາ ແລ້ວກະຖືວ່າເປັນເຄື່ອງປະດັບຕ່າງໆ. ສະນັ້ນໄປເບິ່ງໄດ້ຢູ່ທີ່ບ້ານໜອງທານ ຫຼືວ່າໄປບໍ່ຖືກ ໂທໄປກ່ອນກໍໄດ້ທີ່ໝາຍເລກໂທລະສັບທີ່ກຳລັງປາກົດຢູ່. ມາຮອດຕອນນີ້ເວລາຂອງທາງລາຍການລາວວາຣາຍຕີ້ກໍໃກ້ຈະໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສຳລັບມື້ນີ້ພວກເຮົາທັງຫ້າຄົນ ພ້ອມກັບທີມງານຕ້ອງຂໍລາກັນໄປກ່ອນ. ພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ລາວວາຣາຍຕີ້.